ພິທີເປີດງານແຂ່ງຂັນກິລາເບສບອນມິດຕະພາບ ລະຫວ່າງສາມປະເທດຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ລາຊະອານາຈັກໄທ ແລະ ປະເທດສິງກະໂປ ເພື່ອເພີ່ມທະວີມິດຕະພາບ, ຄວາມສາມັກຄີ, ຄວາມເຂົ້າໃຈເຊິ່ງກັນແລະກັນ ແລະ ການຮ່ວມມືເພື່ອການພັດທະນານັກກິລາຮ່ວມກັນໃນອະນາຄົດ. ໃນວັນທີ 23 ພຶດສະພາ 2025 ສະຫະພັນກິລາເບສບອນ ແລະ ຊອບບອນແຫ່ງຊາດລາວ ໄດ້ເປີດການແຂ່ງຂັນກິລາມິດຕະພາບ The Exhibition Series ລະຫວ່າງທີມຊາດລາວ, ທີມຊາດໄທ ແລະ ທີມຊາດສິງກະໂປ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມກິລາເບສບອນແຫ່ງຊາດ ໂດຍການເຂົ້າຮ່ວມເປັນປະທານຂອງຮອງສາດສະດາຈານປະລິນຍາເອກ ຄຳຜາຍ ສີສະຫວັນ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານສະຫະພັນເບສບອນ ແລະ ຊອບບອນແຫ່ງຊາດລາວ, ທ່ານ ເຈ ສັງອຸກ ຮອງປະທານ ແລະ ຫົວໜ້າຄູຝຶກທີມຊາດລາວ, ມີບັນດາຄະນະນຳຄູຝຶກນັກກິລາຈາກໄທ, ສິງກະໂປ ແລະ ລາວເຂົ້າຮ່ວມ. ການແຂ່ງຂັນກິລາເບສບອນມິດຕະພາບລະຫວ່າງສາມປະເທດຄັ້ງນີ້ ແມ່ນຈັດຂຶ້ນໃນລະຫວ່າງວັນທີ 23 ຫາ 26 ພຶດສະພາ 2025 ເປັນເວລາ 4 ວັນ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມກິລາເບສບອນແຫ່ງຊາດ, ໂດຍການຈັດການແຂ່ງຂັນແມ່ນໄດ້ຜ່ານການອະນຸມັດຈາກສະຫະພັນກິລາເບສບອນແຫ່ງອາຊີ ຫຼື BFA ແລະ ແຂ່ງຂັນເອົາຄະແນນເຂົ້າໃນການຈັດອັນດັບຂອງສະຫະພັນເບສບອນ ແລະ ຊອບບອນໂລກ, ເຊິ່ງລຳດັບແຣງຄິງປັດຈຸບັນຂອງສາມຊາດຄື ທີມຊາດໄທຢູ່ອັນດັບທີ 34 ຂອງໂລກ ມີ 192 ຄະແນນ, ທີມຊາດສິງກະໂປຢູ່ອັນດັບທີ 54 ຂອງໂລກ ມີ 55 ຄະແນນ ແລະ ທີມຊາດລາວຢູ່ອັນດັບທີ 55 ຂອງໂລກ ມີ 54 ຄະແນນ. ໃນພິທີ, ຮອງສາດສະດາຈານປະລິນຍາເອກ ຄຳຜາຍ ສີສະຫວັນ ໄດ້ກ່າວເປີດງານ ແລະ ກ່າວຕ້ອນຮັບທັງຄະນະນຳ, ຄູຝຶກ ແລະ ນັກກິລາທັງສອງຊາດຈາກໄທ ແລະ ສິງກະໂປ, ພ້ອມທັງກ່າວວ່າ ງານແຂ່ງຂັນກິລາເບສບອນຄັ້ງນີ້ຈະກາຍເປັນກິດຈະກຳທີ່ມີຄວາມໝາຍອັນໃຫຍ່ຫຼວງຕໍ່ການສ້າງສາຍພົວພັນອັນໃກ້ຊິດລະຫວ່າງນັກກິລາສາມປະເທດສະມາຊິກອາຊຽນ. ກິລາຈະປະກອບສ່ວນສຳຄັນເຂົ້າໃນການເພີ່ມທະວີມິດຕະພາບ, ຄວາມສາມັກຄີ, ຄວາມເຂົ້າໃຈເຊິ່ງກັນແລະກັນ ແລະ ການຮ່ວມມືເພື່ອພັດທະນານັກກິລາຂອງພວກເຮົາ ແລະ ຂໍໃຫ້ນັກກິລາແຕ່ລະທີມແຂ່ງຂັນດ້ວຍຄວາມມີນ້ຳໃຈກິລາ, ມິດຕະພາບ. ນອກຈາກນີ້ ກໍຍັງເປັນການກະກຽມຄວາມພ້ອມໃນການເຂົ້າຮ່ວມງານມະຫະກຳກິລາຊີເກມຄັ້ງທີ 33 ທີ່ຈັດຂຶ້ນໃນລາຊະອານາຈັກໄທທ້າຍປີ 2025 ນີ້.